ເລີ່ມແລ້ວເດີ ໝໍຫ້າ ມື້ນີ້ໝໍຫ້າ ມື້ນີ້ຮອດຄິວເນາະ ໝໍ51 ຊິງຊະນະເລີດກັບໝໍ53ເດີ. ໝໍ51ເດີ ອາຈານພະຊາຍເດີ ອາຈານພະຊາຍເພິ່ນກຽມຂັນມາມອບໃຫ້ເດີ ເຖິງວ່າໄດ້ຫຼືເສຍ ເພິ່ນກໍຈະມອບຂັນໃຫ້ເດີ ໝໍ51ນະ ຄູປະຈຳຫ້ອງນະ. ຖ່າຍໂລດ ຖ່າຍຮູບໂລດ ຖ່າຍຮູບເລີຍ ຄືປີ2020ນະ ມາ ມາແລ້ວ. ເພິ່ນມອບຂັນກ່ອນແລ້ວເດີ ໄດ້ບໍ່ໄດ້ກໍຊະນະໂລດຂັນ ອາຈານໄຟຄ້າງມອບຂັນໃຫ້ກ່ອນແລ້ວເດີ. ມັນຊະນະທີ່ເອົາບໍ່ຂັນນະ. ມີບັດເຫຼືອງບັດຂຽວແລ້ວເດີ ມີບັດເຫຼືອງບັດຂຽວມານຳເດີ. ນັ້ນເນາະ ວັນທີ23ນະ 23 ລູກເປ້ທີ່ 2021 ນັ້ນເນາະ ນັ້ນເນາະ ຊິງນະ ນັ້ນເນາະ ຊິງລະຍະໃຫຍ່ຢູ່ທີ່ອີນັ້ນເດີ ຫ້ອງໝໍຈີອີແທນໝໍຈີເປ້ນະ. ເອົາ ເລີ່ມເຄຍບັດແລ້ວເດີ. ມັນໝາຍນະ ໝາຍນະ ຊີເອ ໄລ່ລົງໝາຍນະ ຊີເອ. ເປັນແສນນະ ຊິເຂົ້າບໍ່? ເອົາ 53 ປ່ຽນນັກຮັບປະຕູເດີ 53 ເຂົ້າ ໂອ້. ລຳນາເດີ ລຳນາ ລຳນາ. ບ້ານລຳນາ. ໂອ້ ເຂົ້າແລ້ວ ໂອ້. ລືມຊຸດເຂົາເກີ. ເອົາ ຕາຕັ້ງອີກເດີ ໝົດເວລາຕັ້ງໜຶ່ງລະ ພັກຜ່ອນກ່ອນຈັກ 5 ນາທີກ່ອນ ເລີ່ມຕໍ່ຕັ້ງສອງ. ກະດ້ຽງນີ້ເດີ ກະດ້ຽງນີ້ສຸດຍອດເລີຍເດີ ກະດ້ຽງນີ້ເດີ ໄດ້ເລື່ອງຂະໜາດ ເຊບໜຽວຂະໜາດເດີ ກະດ້ຽງນີ້ນະ. ເອົາ ກຳລັງເລີ່ມເດີ ກຳລັງເລີ່ມຕັ້ງສອງເດີ. ເອົາ ເລີ່ມເດີ ເລີ່ມຕັ້ງສອງເດີ. ມ.51 ຍິງ ເຄຍກັນ ມາລຸ້ນກັນຕໍ່ວ່າໃຜຈະໄດ້ຊະນະເດີ ເຊັດຕັ້ງສອງນີ້. ຄັນບໍ່ຊະນະລະແມ່ນໄດ້ໄປຍິງລູກໂທດນະ. ໂອ້ ເສຍດາຍນະ ບໍ່ມີຜູ້ມາຍິງເນາະ. ໂອ້ ມ່ວນຫຼາຍເດີ ຂາເຊຍເດີ. ເຂົ້າພີ່ນ້ອງ. ອ້າວ ສະເໝີມື້ນີ້ນະ ສະເໝີເດີ ມາເບິ່ງເດີ ມ່ວນແນ່ໆ ມື້ນີ້ນະ ຍິງຈຸດໂທດເອົາມື້ນີ້ນະ 5-1 ກັບ 5-3 ເດີ ຕັດສິນດ້ວຍການຍິງຈຸດໂທດເດີ ມາລຸ້ນເບິ່ງນະ ມ່ວນຫຼາຍ ກໍຊິຄັກແລ້ວມື້ນີ້ນະ ເອົາ ກຽມເບິ່ງຄວາມມັນຕໍ່ ອ້າວ ຜູ້ໃດກໍໃຈຈົດໃຈຈໍ່ເນາະ ຢາກເຂົ້າມາລຸ້ນເດີ ນີ້ ຫຍັບເຂົ້າມາແລ້ວ ຫຍັບເຂົ້າມາໃນເດີ່ນນັ້ນນະ ຫຍັບເຂົ້າມາໃນເດີ່ນ ມາເບິ່ງເຕະຈຸດໂທດແລ້ວບັດນີ້ ຄືຊິມັນຫຼາຍບັດນີ້ນະ ໂອ້ຍ ມ່ວນໆໆໆ ບັດນີ້ ເອົາ ກຳມະການກຳລັງເອົາບານມາຕັ້ງເນາະ ຕັ້ງໃສ່ຈຸດໂທດ. ເອົາ 5-1 ເດີ 5-1 ຍິງກ່ອນເດີ. ເອົາ ຕໍ່ໄປນະ 5-3 ຍິງບັດນີ້ນະ 5-3 ຜູ້ທີໜຶ່ງ ຊິເປນະ ຊິເປໂຕທີອີເທົ່ານະ. ໂອ້ ຈິງຈັງ ເອົາ 5-2 5-1 ຜູ້ທີສອງ. ເຂົ້າໄປເພິ່ນລະລູກເດີ. ຕໍ່ໄປນະ ເຂົ້າໄປເພິ່ນລະລູກ ຍິງສອງຄົນເຂົ້າໄປເພິ່ນລະລູກລະ. ຕໍ່ໄປ 5-1 ຜູ້ທີສາມ. ໂອ້ ເສຍດາຍ ເສຍດາຍ. ຕ ຕໍ່ໄປ 51 ຄູ່ທີສີ່. 53 ຄູ່ທີສີ່ ບາດນີ້ນະ.